ໃນວັນທີ 12 ພຶດສະພາ 2025 ກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ວ່າດ້ວຍການສຶກສາຄວາມເປັນໄປໄດ້ ໃນການສ້າງສວນປູກໄມ້ປ່ອງຢູ່ທີ່ສວນພຶກສາສາດຫ້ວຍຍາງດົງໝາກຄາຍ ເມືອງໄຊທານີ ແລະ ພື້ນທີ່ອື່ນໆ ໃນເຂດນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ພ້ອມນີ້ມີທ່ານຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ອຳນວຍການບໍລິສັດຢອງແສງພັດທະນາໄມ້ປ່ອງຄົບວົງຈອນ ຈຳກັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ເພື່ອພັດທະນາພື້ນທີ່ 200 ເຮັກຕາ ໃຫ້ກາຍເປັນສວນໄຜ່ນານາພັນແຫ່ງຊາດ, ພ້ອມທັງເປັນການຮັກສາຊີວະນານາພັນ, ສົ່ງເສີມການນຳໃຊ້ໄມ້ປ່ອງຢ່າງຍືນຍົງ, ເປັນສູນສົ່ງເສີມການຄົ້ນຄວ້າ, ການສຶກສາ ແລະ ພັດທະນາການທ່ອງທ່ຽວສີຂຽວ ທາງດ້ານວັດທະນະທຳທີ່ສືບທອດມໍລະດົກການນຳໃຊ້ໄມ້ປ່ອງເຂົ້າໃນຊີວິດປະຈຳວັນຂອງຄົນລາວ. ການຈັກສານ, ການເຮັດເຟີນິເຈີ, ກະເປົາ ແລະ ອື່ນໆ. ນອກນີ້ຍັງເປັນສູນຮຽນຮູ້ ແລະ ຫັນປ່ຽນການແປຮູບຜະລິດຕະພັນໄມ້ປ່ອງຕາມຍຸກຕາມສະໄໝ, ນຳໃຊ້ໄມ້ປ່ອງເພື່ອທົດແທນໄມ້ຈິງ, ດັ່ງໂຄງການໜຶ່ງແລວທາງໜຶ່ງເສັ້ນທາງ ຂອງລັດຖະບານສາທາລະນະລັດປະຊາຊົນຈີນ ທີ່ໄດ້ຂະຫຍາຍຕະຫຼາດ ແລະ ການຮ່ວມມືລະຫວ່າງປະເທດ ຄື ໄດ້ເປີດກວ້າງຕະຫຼາດໃຫ້ຜະລິດຕະພັນໄມ້ປ່ອງມີບົດບາດເຂົ້າໄປທົດແທນໄມ້ຈິງ, ມີຜະລິດຕະພັນຈາກໄມ້ປ່ອງຈຳນວນຫຼາຍສົ່ງອອກໄປຍັງເອີຣົບ, ອາເມລິກາ, ອາຊີຕາເວັນອອກສຽງໃຕ້, ຕາເວັນອອກກາງ ແລະ ພາກພື້ນອື່ນໆ. ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຖືກຈັດຕັ້ງປະຕິບັດໄປຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ດັ່ງນັ້ນ ກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໄດ້ຮ່ວມກັບບໍລິສັດຢອງແສງພັດທະນາໄມ້ປ່ອງຄົບວົງຈອນ ຈຳກັດ ຈັດພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາຄວາມເປັນໄປໄດ້ ໃນການສ້າງສວນໄມ້ປ່ອງຢູ່ພື້ນທີ່ສວນພຶກສາສາດ ແລະ ພື້ນທີ່ອື່ນໆ ໃນເຂດນະຄອນຫຼວງວຽງຈັນ. ໃຫ້ກຽດເຊັນບົດບັນທຶກໃນຄັ້ງນີ້, ຝ່າຍກະຊວງກະສິກຳ ແລະ ປ່າໄມ້ ເຊັນໂດຍທ່ານຮອງສາດສະດາຈານ ປະລິນຍາເອກ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້, ທ່ານປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື, ຝ່າຍບໍລິສັດຢອງແສງພັດທະນາໄມ້ປ່ອງຄົບວົງຈອນ ຈຳກັດ ເຊັນໂດຍທ່ານ ກີວື ປາເຢວື ຜູ້ອຳນວຍການບໍລິສັດຢອງແສງພັດທະນາໄມ້ປ່ອງຄົບວົງຈອນ ຈຳກັດ ແລະ ທ່ານ ຫູເຈົ້າເວິນ ຮອງອຳນວຍການບໍລິສັດຢອງແສງພັດທະນາໄມ້ປ່ອງຄົບວົງຈອນ ຈຳກັດ ເຂົ້າຮ່ວມເປັນສັກຂີພິຍານຂອງທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ພ້ອມນີ້ ຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານອີກດ້ວຍ.